ພີ້ ຕັດພາບມາທາງພີ້ ພີ່ນ້ອງເອີຍເນາະ. ຕູ້ພໍ່ກຳລັງເຮັດຫຍັງພໍ່ນີ້? ໂອ້ຍ ຕັດໄມ້ ຕັດໜໍ່ໄມ້ນະ ຕັດໃຫ້ບ່າວລາວອະ. ໂອ້ ໜໍ່ໄມ້ທີ່ວ່າບ່າວລາວເພິ່ນຊື້ໄວ້ຫັ້ນບໍ່? ໂດຍ ໂດຍ ໂດຍ. ຕົ້ມໃຫ້ຄັກແນ່. ໂດຍ. ໂອ້ ພີ່ນ້ອງເອີຍ ເອົ້າເນາະ ສະບາຍດີເດີພໍ່. ສະບາຍດີ. ພີ່ນ້ອງເອີຍເນາະ ເປັນວຽກເປັນງານເບິດເດ້ ຄອບຄົວເພິ່ນເນາະ ແບ່ງໜ້າທີ່ກັນໄດ້ດີເນາະ. ພໍ່ຜູ້ເຮັດວຽກໜັກບໍ່ໄດ້ ກະໄດ້ແຕ່ເຮັດຢູ່ເຮັດກິນນີ້ແຫຼະເນາະ. ຕົ້ມໜໍ່ໄມ້ໜໍ່ມັນຖ້າລູກຖ້າເຕົ້າ ກັບເສື້ອຕົວເກົ່າ ພີ່ນ້ອງເອີຍ ເສື້ອສີຊົມພູບານເຢັນເນາະ. ແຕ່ວ່າເປັນສີກາແຟແລ້ວແຫຼະ. ທາງບ່າວລາວເພິ່ນບໍ່ໄດ້ເຂົ້າມາເອົາບໍ່? ຈັກລາວຈະກະລະບາມາເອົາແຫຼະ. ລາວວ່າຊິມາຢູ່ບໍ່? ຢ້ານວ່າລາວຍັງຊິມາເອົາ. ສະບາຍດີປ້າລຸງ ມື້ນີ້ນ້ອງນາງຊິໄປເກືອປາ. ຊິພາໄປເກືອປາ. ໂດຍ ຊິພາໄປເກືອປາ. ພີ່ນ້ອງເອີຍເນາະ ເປັນເວລາຕອນຄ່ຳໆແລ້ວມື້ນີ້ ພີ່ນ້ອງເອີຍ ນ້ອງເພິ່ນຫາກະອາບນ້ຳຢາເມື່ອກີ້ນີ້. ໂດຍ. ເນາະ ບໍ່ໄດ້ອາບຢູ່ຫ້ອງນ້ຳບໍ່ຊັ້ນນີ້? ບໍ່ ບໍ່ມັກ. ເອົ້າ ເປັນຫຍັງ? ບໍ່ມັກແລ້ວນີ້ ຫ້ອງນ້ຳກໍເອົາໄວ້ເຂດແລ້ວ ໃຜຊິໄວ້ອາບນ້ຳ. ໂອ້ຍ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເນາະ ກະເປັນເວລາດົນນານທີ່ທາງບ່າວຈັນບໍ່ໄດ້ພາພີ່ພານ້ອງມາອັບເດດເບິ່ງທີ່ດິນຕອນນີ້ ພີ່ນ້ອງເອີຍເນາະ. ນະ ຕອນນີ້ບ່າວຈັນພາພີ່ພານ້ອງມາເປີດຄລິບເນາະ ຢູ່ດິນ ຫຼືວ່າເປັນອີ່ຫຍັງເພິ່ນເອີ້ນ ພີ່ນ້ອງເອີຍເນາະ ທີ່ພັກສູນລວມວ່າຊັ້ນຊະເນາະ ທີ່ພັກສູນລວມຂອງທີມງານໃນອະນາຄົດເນາະ ພີ່ນ້ອງເນາະ. ແຕ່ວ່າກະຈັກຊິສຳເລັດຕອນໃດແຫຼະວ່າຊັ້ນຊະ ພີ່ນ້ອງເອີຍ ເຮັດຕາມງົບ ເຮັດຕາມຂັ້ນຕອນເນາະ ພີ່ນ້ອງເນາະ. ຕອນນີ້ກະມາເບິ່ງ ພີ່ນ້ອງເອີຍເນາະ ດົນແລ້ວ ພີ່ນ້ອງເອີຍ ບໍ່ໄດ້ມາຢ້ຽມມາຢາມເນາະ ກະຍັງສວຍງົດງາມຄືເກົ່າ ພີ່ນ້ອງເອີຍເນາະ. ນ້ຳໃນບໍ່ໄດ້ເຊາະ ບໍ່ໄດ້ຫົ້ງ ບໍ່ໄດ້ອີ່ຫຍັງເນາະ ພີ່ນ້ອງເອີຍ ກະຖືວ່າຍັງພຽງຕໍ່ໝ່ອມຄືເກົ່າ ເພາະວ່າບ່າວຈັນເຮັດເປັນຄູຄອງລະບາຍນ້ຳອອກຕາມຂອບຂ້າງເນາະ. ນ້ຳກະບໍ່ໄດ້ເຊາະຕົງກາງ ເພາະວ່າມັນພຽງຄັກ ພີ່ນ້ອງເອີຍ ທາງລົດແທັກເຕີເພິ່ນມາໄຖເມື່ອກ່ອນເນາະ ກະຖືວ່າເປັນດິນທີ່ງົດງາມວ່າຊັ້ນ ພີ່ນ້ອງເອີຍ. ແລະມື້ນີ້ ພີ່ນ້ອງເນາະ ທາງແມ່ເພິ່ນມອບໝາຍທາງບ່າວຈັນເນາະ ມາເບິ່ງໃຫ້ ຢາກໃຫ້ເອົາລົດແມັກໂຄມາຈົກຕາມຂອບມັນ ທີ່ວ່າຍັງບໍ່ຄຸງ ຍັງບໍ່ທັນຮອດແດນນີ້ນະ ພີ່ນ້ອງເອີຍ. ແຕ່ວ່າບ່າວຈັນຕິດຕໍ່ຫາແຫຼະ ເພິ່ນມາເບິ່ງແລ້ວມັນນ້ອຍ ແຕ່ເພິ່ນບໍ່ເຮັດ ເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ນຶກວ່າຫຼາຍອີ່ຫຼີ ເພິ່ນວ່າ ສ່ຳນີ້ນັ້ນເພິ່ນບໍ່ມາໃຫ້ ພີ່ນ້ອງເອີຍເນາະ. ເພິ່ນຢາກຮັບງານແບບໃຫຍ່ໆ ຖ້າເຮົາຈົກແບບຫຼາຍໆນັ້ນ ເພິ່ນຊິມາຢູ່ວ່າຊັ້ນ ພີ່ນ້ອງເອີຍ. ແຕ່ວ່າງານເລັກໆນ້ອຍໆແບບນີ້ ເພິ່ນກະເທີນມາເນາະ ວ່າຊັ້ນຊະ. ກະເລີຍບ່າວຈັນຄິດວ່າຊິວານ ຫຼືວ່າຊິຈ້າງທາງນ້ອງທິງນ້ອງທັນ ພີ່ນ້ອງ ທັງພໍ່ຂອງນ້ອງນ້ຳພົງນ້ຳເຜິ້ງນຳໝູ່ນີ້ແຫຼະເນາະ ຊາວບ້ານທີ່ຢູ່ໃກ້ໆນີ້ແຫຼະ ຕ່າງຫາຕ່າງຊ່ອຍເນາະ ຕ່າງວານກັນວ່າຊັ້ນຊະ ພີ່ນ້ອງເອີຍ ໃຫ້ເພິ່ນມາເຄາະຕາມນີ້ແຫຼະ ພີ່ນ້ອງເອີຍ. ນີ້ ນີ້ເນາະ ມັນຍັງບໍ່ສຸດນີ້ນະ ຕາມຂອບນີ້ເນາະ. ຜູ້ ໃຫ້ເພິ່ນມາເອົາຈົກ ເອົາຈອບມາຂຸດເນາະ ແລ້ວກໍເອົາດິນຕົງທີ່ຂຸດອອກນີ້ໄປຖົມຢູ່ພຸ້ນ ພີ່ນ້ອງເອີຍ ຢູ່ທາງຂອບນີ້ເນາະ ກະຊິຕີຈັບພຽກຂຸດຂອບເປັນໃຫ້ມັນຄຸງດິນແດນເຮົານັ້ນນະ ພີ່ນ້ອງ. ໃຫ້ແມ່ເພິ່ນວ່າ ຍັງໝ່ອງນີ້ແຫຼະ ລົດເຮັດບໍ່ໄດ້ມື້ນະເນາະ ເພິ່ນຍອມ ເພິ່ນວ່າ ພີ່ນ້ອງເອີຍ ມັນຈົກລົງບໍ່ໄດ້ເນາະ ກະເລີຍໄດ້ແຕ່ສ່ຳນີ້ວ່າຊັ້ນຊະ ມື້ນັ້ນ ພີ່ນ້ອງເອີຍ. ກະ ໂອ້ ເນາະ ດຽວຊິໃຫ້ທາງເຂົາ ນ້ອງທິງ ນ້ອງທັນເນາະ ນ້ອງພໍ່ນ້ອງນ້ຳພົງນ້ຳເຜິ້ງນີ້ແຫຼະ ຊ່ອຍກັນ ພີ່ນ້ອງເອີຍ ໃຫ້ຂຸດເອົາດິນໝ່ອງນີ້ອອກເນາະ. ຈົກ ຈົກ ຈົກເປັນຂັ້ນລົງໄປນະພີ່ນ້ອງເນາະ ໃຫ້ມັນສຸດແດນ ແລ້ວກໍເອົາດິນຕົງທີ່ຂຸດອອກນີ້ລົງມາພີ້ພີ່ນ້ອງເອີຍເນາະ ຍູ້ຈາກອັນນັ້ນລົງມາພີ້ ນີ້ ເນາະ ຍັງງົດງາມຄືເກົ່າເດີພີ່ນ້ອງ ເປັນດິນທີ່ບໍ່ໄດ້ເຈື່ອນ ບໍ່ໄດ້ໂລມເລີຍພີ່ນ້ອງເອີຍເນາະ ນີ້ ໂຈ້ ນີ້ດົນນານແລ້ວບໍ່ໄດ້ມາຢ້ຽມມາຢາມເບິ່ງພີ່ນ້ອງເອີຍ ພຸ້ນແຫຼະເນາະ ຮອດຕົ້ນປະດູ່ພຸ້ນແຫຼະ ອັນເຂດແດນນະພີ່ນ້ອງເອີຍ ແຕ່ວ່າດິນບໍ່ພໍພີ່ນ້ອງເອີຍ ຕ້ອງໄດ້ ຄຳວ່າຊື້ມາກະປະມານສີ່ຫ້າຫຼັງລົດໃຫຍ່ພຸ້ນແຫຼະເນາະ ຖອກໃຫ້ມັນເຕັມ ໃຫ້ມັນປະມານ 4 ແມັດພຸ້ນແຫຼະພີ່ນ້ອງເອີຍເນາະ ລົງໄປພຸ້ນອີກນະ ປະມານສີ່ຫ້າຫຼັງລົດໃຫຍ່ ເທ ແລ້ວກະຈັ່ງຫາແນວມາປູກເນາະ ມັນໃຫ້ກັນເຈື່ອນລົງໄປວ່າຊັ້ນຊະ. ນີ້ ອັນນີ້ກໍຕໍໄມ້ນີ້ກະຍັງພີ່ນ້ອງເອີຍເນາະ ຄັນເປັນໄປໄດ້ກໍຕ້ອງເທຖົມຕໍໄມ້ ຕໍໄຜ່ນີ້ອີກພີ່ນ້ອງເອີຍເນາະ ມັນຈັ່ງບໍ່ເສຍພື້ນທີ່ດິນເຮົາຫັ້ນນະເນາະ. ຄວາມຈິງແລ້ວມັນກະຍັງໄດ້ຢູ່ແຖວນີ້ພີ່ນ້ອງເອີຍ ນີ້ເນາະ ອັນນີ້ຄືທີ່ພັກສູນລວມເນາະ ຂອງທີມງານ ກະງົດງາມພີ່ນ້ອງເອີຍເນາະ ຍັງແໜ້ນຍັງໜາ ຍັງບໍ່ມີໝ່ອງຫຼຸບໝ່ອງລອນ. ດົນນານແລ້ວບໍ່ໄດ້ມາຢ້ຽມເນາະ ມື້ນີ້ພາພີ່ພານ້ອງມາເບິ່ງກ່ອນພີ່ນ້ອງເອີຍ ອ່ະ ເນາະ ໂທ້ ໂອ້ ກວ້າງຢູ່ພີ່ນ້ອງເອີຍເນາະ. ອະນາຄົດນີ້ແມ່ເພິ່ນວ່າຢາກໃຫ້ວາງທໍ່ເນາະ ເອົາທໍ່ມາວາງສຸດແນວນີ້ແຫຼະພີ່ນ້ອງເອີຍ ແລ້ວກະເຮັດທາງເຂົ້າໝ່ອງນີ້ເນາະ ຕ້ອງໄດ້ຖົມ ຖົມແລ້ວກະເຮັດທາງເຂົ້າໝ່ອງນີ້. ທາງເຂົ້າຢູ່ໝ່ອງນີ້ ນີ້ເນາະ ນັ້ນແຫຼະ ໝ່ອງນັ້ນແຫຼະ ມັນຍັງບໍ່ຮອດ ຍັງບໍ່ຄຸ້ງແດນນະ ຕາມແຫ່ໆໆມານີ້ແຫຼະພີ່ນ້ອງເອີຍ. ກະຖ້າໄດ້ໝ່ອງນັ້ນ ມັນອອກໄປພຸ້ນ ມັນກະຊິງາມຂຶ້ນເນາະ ດິນນະນະ. ກະເອົາຕິດຕາມ ຕິດຕາມ ຝາກຕິດຕາມແລ້ວກັນພີ່ນ້ອງເອີຍເນາະ. ໃຫ້ອັນທາງນ້ອງໆເພິ່ນຫາງານໃຫ້ພວກນ້ອງເພິ່ນເຮັດກ່ອນ ບາດນີ້ພີ່ນ້ອງເອີຍ. ນີ້ ໂອ້ ເນາະ ເຈື່ອນເບິດແລ້ວພີ່ນ້ອງເອີຍ. ອຶບ ລອງເດີ ນີ້ທາງຂຶ້ນໝູ່ບ້ານພີ່ນ້ອງເອີຍ ກະຍັງລຳບາກຢູ່ເນາະ. ກະລະດູນີ້ແມ່ນສ້ອມແຊມອີ່ຫຍັງບໍ່ໄດ້ແລ້ວພີ່ນ້ອງເອີຍ. ລຸ້ນກັນມື້ອື່ນວ່າຊິລົດແກ່ເສົາຊິຂຶ້ນໄດ້ບໍ່ພີ່ນ້ອງເອີຍ. ກະມາຍູ້ນຳກັນເດີມື້ອື່ນພີ່ນ້ອງເອີຍ ນັດໝາຍກັນຢູ່ບ້ານນ້ອງລຳເນາະ. ພີ້ ຕັດພາບມາທາງພີ້ພີ່ນ້ອງເອີຍເນາະ. ຕູ້ພໍ່ກຳລັງເຮັດຫຍັງພໍ່ນີ້? ໂອ້ຍ ຕັດໄມ້ ຕັດລົງໄຮ່ນະ ຕັດໃຫ້ບ່າວລາວອະ. ໂອ້ ໜໍ່ໄມ້ທີ່ວ່າບ່າວລາວເພິ່ນຊື້ໄວ້ຫັ້ນບໍ່? ໂດຍ ໂດຍ ໂດຍ. ຕົ້ມໃຫ້ຄັກແນ່. ໂດຍ. ໂອ້ ພີ່ນ້ອງເອີຍ ເອົ້າເນາະ ສະບາຍດີເດີພໍ່. ສະບາຍດີ. ພີ່ນ້ອງເອີຍເນາະ ເປັນວຽກເປັນງານເບິດເດ້ຄອບຄົວເພິ່ນເນາະ ແບ່ງໜ້າທີ່ກັນໄດ້ດີເນາະ. ພໍ່ຜູ້ເຮັດວຽກໜັກບໍ່ໄດ້ ກະໄດ້ແຕ່ເຮັດຢູ່ເຮັດກິນນີ້ແຫຼະເນາະ. ຕົ້ມໜໍ່ໄມ້ໜໍ່ມັນຖ້າລູກຖ້າເຕົ້າ. ກັບເສື້ອຕົວເກົ່າພີ່ນ້ອງເອີຍ ເສື້ອສີຊົມພູບານເຢັນເນາະ. ແຕ່ວ່າເປັນສີກາແຟແລ້ວແຫຼະ. ທາງບ່າວລາວເພິ່ນບໍ່ໄດ້ເຂົ້າມາເອົາບໍ່? ຈັກລາວຈະກະລະວ່າມາເອົາແຫຼະ. ລາວວ່າຊິມາຢູ່ບໍ່? ຢ້ານວ່າລາວຍັງຊິມາເອົາຢູ່ພີ່ນ້ອງເອີຍເນາະ. ກະຟັງເບິ່ງເນາະ ຖ້າວ່າບໍ່ມີຜູ້ໃດມາເອົາກະຊິເອົາເມືອກະໄດ້ເນາະ. ໃສ່ຖົງໄວ້ໂລດພີ່ນ້ອງເອີຍ. ອໍ ໜໍ່ໄມ້ໄລ່ງາມໆເດີພີ່ນ້ອງເອີຍນີ້. ງາມເລີຍ. ເນາະ ໂອ້ ແຕ່ພວກລູກກໍບໍ່ເຄີຍກິນນະ ເຮົາເມື່ອຍແລ້ວກິນນະ. ເບິ່ງຫັ້ນ ລອງຊິມເບິ່ງຢູ່ພີ່ນ້ອງເອີຍເນາະ. ອໍ ໜໍ່ໄມ້ໄດ້ເດີພີ່ນ້ອງເດີ ໄມ້ໄລ່ ໜໍ່ໄມ້ໄລ່ງາມໆ ຍອດຕົ້ມຈືດໆເນາະ. ຈິ້ມກັບອັນນ່າແຈ່ວປາເດ້ນີ້ພີ່ນ້ອງເອີຍ ແຈ່ວກົບ. ນີ້ ຈືດຈັກບໍ່ ຫຼັງຕົ້ມ ພໍໄດ້ແລ້ວ ເນາະ ງາມໆ ເບິ່ງ. ແມ່ ເກັບໃຫ້ເລີຍພີ່ນ້ອງເອີຍ. ແຊບ ຫວານພີ່ນ້ອງເອີຍ. ມື້ນັ້ນກະລາວຢູ່ພາກໃຫ້ກະລາວເມືອເລີຍ. ມາກະຕົ້ມໃຫ້ ດຽວຊິເອົາເມືອສູ່ລາວກິນມື້ແລງ. ໂດຍ ເນາະ ໂອ້ ແຊບເດີພີ່ນ້ອງເດີ ກິນຫຼາຍກະບໍ່ດີເນາະ. ເພາະວ່າກິນແຕ່ໜໍ່ໄມ້ນັ້ນແຫຼະ ມັນ ໂອ້ ມັນບໍ່ໄດ້ເບື່ອນະ ກິນໜໍ່ໄມ້ນີ້ ເນາະ ມັນກິນໄດ້ຕະຫຼອດເລີຍພີ່ນ້ອງເອີຍ. ຈິ້ມກັບນ້ຳພິກເນາະ. ທາງຕູ້ພໍ່ເພິ່ນຕົ້ມໃຫ້ຢ່າງດີເດ້ພີ່ນ້ອງເອີຍເນາະ ແບບອັນນັ້ນເລີຍ. ນີ້ງາມ. 5 ໂມງແລ້ວ ຄັນມາ ມາ ມັນບໍ່ມາ ເມືອເລີຍ ເມືອເລີຍ. ໂອ້ ແຊບ. ແຈ່ວເດີນີ້ ວ້າວ ດຽວພວກລູກເມືອຕຳເອົາເອງ ແຈ່ວມັນ. ຊຸມເຈົ້າເອົາໄວ້ກິນນຳຢູ່ບໍ່? ບໍ່ໄດ້ໄວ້ກິນທີ່ໃດນະ. ມັນບໍ່ເບິດເດ້ນີ້ ມັນຫຼາຍເດ້ນີ້. ໂອ້ ຫຼາຍຄົນເດ້ກິນນີ້ ແຕ່ວ່າກໍຫຼາຍຄົນຢູ່. ຢູ່ຫົກ ເຈັດ ແປດຄົນພຸ້ນ. ໂອ້ ອາຫານມັນເບື່ອແລ້ວ ມັນເບື່ອແລ້ວ. ເອົາ ຂອບໃຈພໍ່ຫຼາຍໆເດີເນາະ. ຂອບໃຈຫຼາຍໆ ພີ່ນ້ອງເອີຍ. ພີ່ນ້ອງເອີຍ ງົວມັນບໍ່ກິນບໍ່? ງົວ ງົວບໍ່ກິນບໍ່? ໂອ້ ກໍຄືບ້ານຊຸມຂ້ອຍນີ້ ງົວບໍ່ໄດ້ເດືອໄດ້ຊ່ຳນີ້ ພີ່ນ້ອງເອີຍເນາະ. ມັນແບບວ່າງົວບໍ່ຄ່ອຍຫິວເນາະ. ມັນບໍ່ຫິວ. ພີ່ນ້ອງເອີຍ ມັນເປັນນີ້ເດ້ ອາການຂອງເຈົ້ານະເນາະ. ມັນເມື່ອຍນະ ເຮັດວຽກມາໂຕນີ້ເດ້ ແບບຄຳເຮັດວຽກຢືນເຫິງໆນີ້ ສັ່ນຢອກໆ ເຂົາແລ້ວບໍ່? ສັ່ນຢອກໆແລ້ວນະ. ບໍ່ໄດ້ເຄີຍໄປກວດໄປຫຍັງບໍ່? ບໍ່ໄດ້ກວດ ກວດກະແບບ ເຂົາວ່າມາສ່ວນຫຼາຍກໍບໍ່ມີເງິນແດ່ ແບບວ່າ ຄັນມີກໍເຂົາບໍ່ຈັກປາດແດ່ ກ່ອນນັ້ນນະ. ຄັນເຂົາວ່າເຊັ່ນອັນນັ້ນອັນນີ້ ເຂົາບໍ່ຈັກປາດ. ກະເຫັນຕູ້ພໍ່ເພິ່ນບໍ່ຄ່ອຍແຂງແຮງ ພີ່ນ້ອງເອີຍ ກໍເລີຍມາຖາມເບິ່ງເນາະ. ບໍ່ເຄີຍໄປຈັກເທື່ອຫາໝໍ? ບໍ່ເຄີຍ ມີແຕ່ແບບສັກ. ລອງເອົາມັນເປັນບວມ ອັນນີ້ເຮົາສັກແລ້ວມັນແບບ ແບບມັນເປັນອັນນີ້ເລີຍ. ຄັນມື້ມັນເມີກໍເມີໄດ້ ຄັນມື້ບໍ່ໄດ້ເມີກໍແບບເຮົາໄປວຽກໄປງານ ໄປນັ້ນໄປນີ້ລາ ຄັນວ່າຮອດ 2 ຊົ່ວໂມງ ໂອ້ຍ ມັນເປັນແລ້ວລະ. ບວມຂຶ້ນໂລດບໍ່? ແຂ້ງນີ້. ມັນແຂ້ງ. ເປັນຫຍັງເນາະ ພີ່ນ້ອງ ອາການເພິ່ນ. ບໍ່ ຄັນແນວວ່າມີຮັກຢາເຊື່ອເຮົາຄິດໄປໂຮງໝໍຢາແລ້ວ ບໍ່ໄປກໍຢາແລ້ວ. ເພາະນັ້ນບໍ່ແມ່ນວ່າ ຢ້ານເນາະ ຢ້ານເບິດເງິນຫຼາຍ. ຢ້ານຖືກ ຢ້ານຜ່າ ຢ້ານປາດ ຢ້ານຜ່າຕົງຜ່າຕັດ ລາວຢ້ານ ພີ່ນ້ອງເອີຍ ລາວບໍ່ມີເງິນວ່າຊັ້ນຊະເນາະ. ໂອ້ ເອົາ ພີ່ນ້ອງເອີຍ ກະດຽວຈັ່ງຄ່ອຍວ່າກັນເນາະພໍ່ເນາະ. ຄ່ອຍຮັກສາ ຄ່ອຍຄະລຳການກິນນັ້ນແຫຼະ. ເຄື່ອງຫວານກໍພໍບໍ່ໄດ້ກິນ ກິນກໍກິນໜ້ອຍ. ລູກມາແລ້ວເຄື່ອງຫວານກໍແບບບໍ່ໄດ້ກິນ ກິນມັນເປັນເລີດ ຄັນວ່າເອັມຮ້ອຍກໍມີແຕ່ປ໋ອງໜຶ່ງແລ້ວກໍແລ້ວ. ເຫຼົ້ານີ້ ເຫຼົ້າຢາບໍ່ໄດ້ຄ່ອຍກິນແລ້ວດຽວນີ້ເນາະ. ແລ້ວເລີຍແຫຼະເຫຼົ້າ. ກິນເຫຼົ້າແລ້ວແລ້ວ. ຄະລຳເດີເນາະ ບໍ່ຟ້າວກິນເດີເຫຼົ້າເບຍເດີເນາະ. ໂລກແບບນີ້ນີ້ ກ່ຽວກັບລະບົບອັນຕັບໄຕເຮົາພຸ້ນແຫຼະ ພີ່ນ້ອງເອີຍ. ນັ້ນແຫຼະ ຕັບໄຕເຮົາເຮັດງານ ທຳງານໜັກ ຕາມເບິ່ງເນາະ. ເອົາ ດຽວລໍນ້ອງເພິ່ນມາແຕ່ອາບນ້ຳໜ້ອຍໜຶ່ງກ່ອນ ທາງບ່າວຈັນກະຊິເອົາໜໍ່ໄມ້ ພີ່ນ້ອງເອີຍ ພໍ່ເພິ່ນຕົ້ມໃຫ້ເນາະ. ເມືອຝາກອັນອາຈານລາວ ອາຈານລາວຊື້ໄວ້ມື້ເຊົ້ານີ້ເນາະ ແລ້ວຊິເອົາເມືອສູ່ກັນກິນຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຊິມາຢູ່ບໍ່ເນາະ ແລງນີ້. ສະບາຍດີປ້າລຸງ ມື້ນີ້ນ້ອງນັງຊິໄປເກືອປາ. ຊິພາໄປເກືອປາ. ໂດຍ ຊິພາໄປເກືອປາ. ພີ່ນ້ອງເອີຍເນາະ ເປັນເວລາຕອນຄ່ຳໆແລ້ວມື້ນີ້ ພີ່ນ້ອງເອີຍ ນ້ອງເພິ່ນຫາກະອາບນ້ຳຢາເມື່ອກີ້ນີ້. ໂດຍ. ເນາະ ບໍ່ໄດ້ອາບຢູ່ຫ້ອງນ້ຳບໍ່ຊັ້ນນີ້? ບໍ່ ບໍ່ມັກ. ເອົ້າ ເປັນຫຍັງ? ປະມານນັ້ນນີ້ ຫ້ອງນ້ຳກໍເອົາໄວ້ເຂດແລ້ວ ໃຜຊິໄວ້ອາບນ້ຳ. ໂອ້ຍ ພີ່ນ້ອງເອີຍເນາະ ກໍອາບນຳກັນແຫຼະເນາະ ມີກະຖາງນ້ຳໃຫຍ່ໆຢູ່ໃນຫັ້ນ ມັນຈັ່ງຄົນບໍ່ເຫັນ. ໂດຍ ບໍ່ເປັນຫຍັງ ອາບຢູ່ພີ້ກໍໄດ້. ອໍ ໄປອາບ ເຈົ້າໄປອາບຢູ່ນ້ຳກອກພຸ້ນບໍ່? ໂດຍ. ໂອ້ ຫ້ອງນ້ຳນີ້ເອົາໄວ້ຖ່າຍ. ໂດຍ. ໂອ້ຍ ອີ່ຫຼ້າເພິ່ນ ພີ່ນ້ອງເອີຍເນາະ ເອົາເນາະ ເອົາແບບນັ້ນກໍໄດ້ ຕາມນັ້ນກໍໄດ້ເນາະ. ໂດຍ. ຕາມເຈົ້າສະບາຍໃຈວ່າຊັ້ນຊະ. ຊິພາປ້າລຸງໄປເບິ່ງປາມື້ນີ້. ໂດຍ. ງົວມາແລ້ວບໍ່? ມາແລ້ວ. ເຂົ້າຄອກຮຽບຮ້ອຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ສົດໃສຕອນແລງໆ ພີ່ນ້ອງເດີ ມື້ນີ້ເນາະ ກະມື້ອື່ນພຸ້ນແຫຼະຊິມາຫານ້ອງໃໝ່ ແຕ່ວ່າມື້ນີ້ຊິຕາມນ້ອງເພິ່ນໄປເບິ່ງເກືອປາກ່ອນ ເກືອມື້ວານນີ້ເພິ່ນບໍ່ກິນເນາະ ເປັນຫຍັງກໍບໍ່ຮູ້ເນາະ ສະແດງວ່າປາຍັງບໍ່ລຶ້ງເຈົ້າເນາະ ເພິ່ນຍັງຢ້ານເຈົ້າຢູ່ເນາະ ຕ້ອງເກືອເພິ່ນເລີຍ ຈັ່ງເພິ່ນຈັ່ງຈື່ເດີ. ໂດຍ. ເນາະ ໄປ ລຸຍ ພາປ້າລຸງໄປ ໄປ ພີ່ນ້ອງເອີຍ ເນາະ ເອີຍ ນ້ອງເພິ່ນເວົ້າ ພີ່ນ້ອງເອີຍ ມື້ກີ້ນີ້ເນາະ ຫ້ອງນ້ຳກໍເອົາມີໄວ້ກີ້ຫັ້ນແຫຼະວ່າຊັ້ນເນາະ ບໍ່ໄດ້ອາບນ້ຳແລ້ວວ່າຊັ້ນ ໂອ້ຍເນາະ ຂ້ອຍກໍບໍ່ຈັກຄວາມຊິເວົ້າເລີຍ ຂ້ອຍກໍໄດ້ ໂອ້ຍ ລະວັງເດ້ ລົ້ມເດ້ ໄປໄດ້ ຮະ ຊິໄປແນວໃດນີ້? ລະວັງເດີ ຂ້ອຍບອກຢູ່ ໃຫ້ເອົາໄມ້ມາກ່າຍເນາະ ກະເຮົາລືມນະ ເອົາໄມ້ລຽງລຳມາກ່າຍໄວ້ນີ້ ພໍໄດ້ຍ່າງເຂົ້າ ເນາະ ຂ້ອຍຍ່າງບໍ່ໄດ້ ໂອ້ຍ ພີ່ນ້ອງ ທຸລັກທຸເລອີ່ຫຼີ ອ້າວ ຂ້ອຍ ເນາະ ອຶບ ນີ້ ໄອ້ ມາລອງຍ່າງເບິ່ງດູ ເອີ ນີ້ບໍ່? ເອີ ນີ້ ເຫັນບໍ່? ເຮັດໄປຊີ້ ເຮົາກໍຍ່າງມາໄດ້ເດ້ ມັນກໍໜັກແບບລະ ນີ້ພີ່ນ້ອງ ງົວເພິ່ນກໍຄືເກົ່າເນາະ ມື້ນີ້ ຕົ້ນມະເຂືອມະແຂ້ງນ້ອງເພິ່ນນີ້ ພີ່ນ້ອງເອີຍ ຮຶບ ຮຶບ ນີ້ຜັກນາງຕູ້ ໂອ້ ແກງໃສ່ປູໃສ່ປາເນາະ ໃສມື້ນີ້ ລອງເບິ່ງຢູ່ເນາະ ໃຜວ່າມັກຢຽບຜັກໝົດແລ້ວຕາ ໂອ້ ໃສ ເບິ່ງຢູ່ ໂອ້ ມີໂຕຕາຍນີ້ພີ່ນ້ອງເນາະ ຟູຢູ່ ເພິ່ນບໍ່ກິນ ເນາະ ເພິ່ນບໍ່ກິນເດ້ ເອີ ເກືອ ເກືອລອງເບິ່ງຢູ່ ຮຶບ ນີ້ ຂຶ້ນມາຢູ່ ນີ້ໆໆ ຫຼາຍຢູ່ພີ່ນ້ອງເອີຍ ຕ້ອງນ້ຳຢູ່ ຕ້ອງຄືຈະເຮັດວານນີ້ ປອກໆໆ ເອີ ນ້ຳມື້ນີ້ຄືເຍອະແທ້ ມັນຄືບໍ່ອອກ ເນາະ ມັນເປັນເວນອາຍ ຕ້ອງນ້ຳ ຕ້ອງນ້ຳ ຕ້ອງ ເອີ ຜູ້ ທັງປາທັງນ້ອງ ອັນຂອງນ້ອງງາມ ຕີງບຸມບຸມຢູ່ທາງນັ້ນພີ່ນ້ອງເອີຍ ຂອງປາເພິ່ນເນາະ ນີ້ເຈົ້າຕ້ອງເຮັດເປັນ ມັນກໍຢ້ານແຫຼະ ມັນກໍບໍ່ມາໄດ້ເນາະ ເອີ ແລ້ວກັນຍັງໄປຊ້ຳພີ່ນ້ອງເອີຍ ເອີ ມີຢູ່ປາ ແຕ່ວ່າເພິ່ນບໍ່ມາກິນເນາະ ສະແດງວ່າປາຍັງບໍ່ຫິວ ເອີ ໃຊ້ ຂໍເວລາອັນນັ້ນອີກ ໃຫ້ເພິ່ນອັນນັ້ນອີກກ່ອນພີ່ນ້ອງເອີຍເນາະ ຜູ້ປານ້ອງງາມເຫັນບໍ່ເນາະ ຂະໜາດຢູ່ພີ້ກໍຍັງສຽງບອມບຸມບຳຢູ່ເດ້ພີ່ນ້ອງເອີຍ ໂອ້ ນີ້ຍັງວ່າໜອງປາເນາະ ໂອ້ ບູລະບູບອບບູບອບຢູ່ທາງນັ້ນພີ່ນ້ອງເອີຍ ແຕ່ປາລາວມັນບໍ່ຄ່ອຍໄປ ແຕ່ວ່າມີຢູ່ປາເນາະ ຫຼາຍຢູ່ນີ້ເຫັນບໍ່? ນີ້ ເຈົ້າຕ້ອງໃຫ້ມັນຢູ່ເປັນບ່ອນເນາະ ພັກ ນີ້ພີ່ນ້ອງເອີຍ ແຕ່ວ່າໃຫ້ມີຢູ່ເນາະ ຢ່າມັນດອກ ເພາະວ່າມັນຫົວອາຫານຍັງກິນບໍ່ເບິດ ຍັງບໍ່ຫິວປານໃດ ນີ້ໆ ບ່ອນບຸບບິບບຸບບິບຢູ່ພີ່ນ້ອງເນາະ ປາຂີ້ອາຍເນາະ ອາຍຄືຄົນເດ້ນີ້ພີ່ນ້ອງເອີຍ ຄົນກໍອາຍ ປາກໍອາຍ ເອີຍເນາະ ບໍ່ຕ້ອງຈ້າ ເອີ ຢ່າມັນ ຢ່າແລ້ວ ໄດ້ແລ້ວພີ່ນ້ອງເອີຍເນາະ ກໍ ເຈົ້າເກືອມື້ລະຈັກເທື່ອ? ມື້ສອງເທື່ອ ມື້ລະສອງເທື່ອເນາະ ເກືອເຊົ້າເກືອແລງເອົາ ບໍ່ພ້າວເກືອເລີຍ ກໍຢ່າເພິ່ນຍັງນ້ອຍ ໂດຍ ເນາະ ເກືອຫຼາຍທ້ອງມັນແຕກ ໂດຍ ມັນຕາຍ ໄປພີ່ນ້ອງເອີຍເນາະ ໂອ້ຍເນາະ ລຳບາກເດ້ພີ່ນ້ອງເອີຍ ມາອັນອັດງົວອັດຫຍັງລາວນີ້ ເອີຍ ໂອ້ ລະວັງເດີ ລະວັງເດີ ເອົ້າ ອຶບ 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 ໂທ້ ໂອ້ຍ ໝາກອັນຂອງນ້ອງງາມເພິ່ນມັນອອກໄວອີ່ຫຼີພີ່ນ້ອງ ໝາກບວບ ຊື້ມາໃຫ້ລາວປູກໄດ້ນີ້ພີ່ນ້ອງເນາະ ຈັກຊິໄດ້ກິນໄດ້ບໍ່ລະເນາະ. ໄດ້ ໄດ້ກິນ. ອ່ະເນາະ ໂອເຄຊະພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນທຳວຽກເຮືອນວຽກຊານເພິ່ນຊະພີ່ນ້ອງ. ທາງບ່າວຈັນຂໍໂຕຊິໄປທາງຫາໝ່ອງພັກໝ່ອງເຊົາກ່ອນ ບາດນີ້ຄ່ຳແລ້ວເນາະ. ໂດຍ. ເອົາຂຶ້ນໄປໄວ້ຄືເກົ່າເດີ ບໍ່ເກືອເບິດກະຢ່ານີ້ພີ່ນ້ອງເນາະ. ເອົາມື້ອື່ນບໍ່ໄປລ້ຽງງົວກະຢ່າເດີ. ຖ້າຮັບອັນເສົານຳກັນມື້ອື່ນເນາະ. ໂດຍ. ແລ້ວຖ້າຂ້ອຍບໍ່ໄດ້ໄປລ້ຽງງົວ ໃຜໄປລ້ຽງງົວ? ຈັກເລີບາດນີ້ ນ້ອງທັນເພິ່ນໄປວຽກບໍ່ມື້ອື່ນ? ນ້ອງທັນກໍວ່າຢູ່ຢູ່ ເພາະວ່າໃຫ້ນ້ອງໄປເບິ່ງກ່ອນ. ເນາະ ເອົາເບິ່ງກ່ອນກໍໄດ້ພີ່ນ້ອງເອີຍເນາະ. ສ່ວນຫຼາຍກະນ້ອງທິງກໍບໍ່ໄດ້ໄປມື້ອື່ນເນາະ ເຮັດວຽກ. ນ້ອງທັນກໍບໍ່ໄດ້ໄປ ເພາະວ່າອັນເຫັນວ່ານ້ອງທິງເພິ່ນລົດເພບໍ່? ໂດຍ. ອໍ ເພິ່ນໃຊ້ງານບໍ່ໄດ້ແລ້ວ ເນາະ ໃຊ້ງານບໍ່ໄດ້ແລ້ວ. ເກງໃຈອ້າຍບໍ່? ຢ້ານອ້າຍເມື່ອຍບໍ່? ຢາກໄປປ່ຽນອ້າຍບໍ່? ໂດຍ. ລ້ຽງງົວ. ອ້າຍວ່າບໍ່ເມື່ອຍ ຖ້ານ້ອງເຮັດ. ຮະ? ນ້ອງແບບວ່ານ້ອງເວົ້າວ່າໃຫ້ຄວາມຊ່ວຍເຫຼືອນັ້ນໄດ້ເຮືອນເນາະ. ອໍ ອ້າຍເພິ່ນ ອ້າຍບໍ່ເມື່ອຍເນາະ. ໂດຍ. ໂອເຄ. ຂ້ອຍຢາກເຮັດໃຫ້ນ້ອງເຮັດຄວາມສຳເລັດ ເຮັດເປັນຈິງນັ້ນນະ ເນາະ. ຄືນ້ອງທັນ ຫຼືວ່າອ້າຍລາວນີ້ ຢາກອັນເຫັນຄວາມຝັນຂອງນ້ອງເປັນຈິງເນາະ. ໃຫ້ໄປລ້ຽງໃຫ້ກ່ອນກໍໄດ້ເນາະ. ໂດຍ. ສະພີ່ນ້ອງ ຖ້າຢູ່ຮັບອັນໄມ້ເສົານຳກັນເດີ ມື້ອື່ນເດີຊະເດີ. ໂດຍ. ໂອເຄ ມື້ນີ້ທາງອ້າຍໄປກ່ອນເດີຊັ້ນ. ໂດຍ. ເນາະ ໜໍ່ໄມ້ນີ້ ຖ້າເອົາໃຫ້ບ່າວລາວເພິ່ນເອງກໍໄດ້ເດີ. ຈັ່ງໃດເຂົາໄປ. ຮະ? ຈັ່ງໃດເຂົາບໍ່ໄດ້ປະມາ. ຄືແບບວ່າທີມງານມາໝົດ ລາວຍັງຊິມາຢູ່ມັ້ງເນາະ. ລາວຍັງຊິແວະມາຫາເຈົ້າຢູ່. ລາວເວົ້າກັບເຈົ້າມື້ເຊົ້ານີ້ເດ້. ເວົ້າວ່າຕົ້ມໜໍ່ໄມ້ໃຫ້ ຈັ່ງໃດຄ່ອຍມາເອົາ. ຈົນຕອນແລງປະມານ 5 ໂມງ. ນີ້ແມ່ນແລ້ວ ນີ້ກໍຕອນນີ້ກໍ 5 ໂມງເນາະ ສັກໜ້ອຍລາວມາດອກພີ່ນ້ອງເອີຍ. ຈັ່ງຊັ້ນດຽວຖ້າເອົາໄວ້ໃຫ້ລາວກໍແລ້ວກັນ ອ້າຍບໍ່ພາເອົາເມືອກໍຢ່າເນາະ. ໂດຍ. ເອົາໄປກ່ອນຊັ້ນມື້ນີ້. ໂດຍ ສະບາຍດີ. ສະບາຍດີປ້າລຸງເດີ. ໂດຍ ສະບາຍດີເດີປ້າລຸງ. ໂອເຄພີ່ນ້ອງເອີຍ ເປັນຈັ່ງໃດ ອັນອ້າຍປ່ຽນຮູບໜ້າປົກໃຫ້ ມີຄົນທັກມາຫຼາຍບໍ່? ຫຼາຍແຮງແລ້ວ. ຫຼາຍແຮງແລ້ວ. ໂດຍ ແຕ່ເຂົາຮັບບໍ່ໄຫວແລ້ວ. ຮັບບໍ່ໄຫວແລ້ວ. ໂດຍ ມັນກໍ ເຂົາເປັນເພິ່ນກໍຫຼາຍໂພດ. ບໍ່ເປັນຫຍັງເນາະ ເພິ່ນໂທມາໃຫ້ກຳລັງໃຈ. ໂດຍ ບໍ່ຕ້ອງຢ້ານເພິ່ນເດີ. ແຕ່ວ່າເຂົາຂຽນແຕ່ໃນຊື່. ຮະ? ເຂົາຂຽນແຕ່ໜັງສື ໜັງສືຫັ້ນນະ. ອໍ ຂຽນແຕ່ໜັງສືມາຫາ. ໂດຍ ທັກແຕ່ ຂຽນແຕ່ແບບໜັງສືໄທຫັ້ນນະ ເຮົາກໍເລີຍບໍ່ຮູ້. ອໍ ເຈົ້າກໍອັດສຽງໄປຫາເພິ່ນໂລດແຫຼະ. ອັດສຽງ ແຕ່ວ່າເຂົາບໍ່ຮູ້ພາສາເຮົາ. ເອົ້າ ເວົ້າພາສາເຈົ້າໂລດ ເວົ້າພາສາລາວເຮົານີ້. ກໍແມ່ນນະ ເຮົາເວົ້າແລ້ວ ສະບາຍດີ ແຕ່ວ່າ ອັນ ເຂົາກໍ ນ້ອງອ່ານບໍ່ເປັນເດີຊັ້ນ. ກໍສົ່ງຈາກອັນນັ້ນຈຸຕຸກະຕາວ່າຫົວເລາະນະ. ເພິ່ນຫົວເລາະ ເພິ່ນສົ່ງສະຕິກເກີເລາະມາ ຫົວເລາະມາ. ເຮົາກໍເລີຍບໍ່ຢາກຖາມແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາອ່ານໜັງສືບໍ່ເປັນເດີ ຊັ້ນບອກເພິ່ນໄປນັ້ນເດີ. ໂດຍ. ເນາະ ໂອເຄ ພີ່ນ້ອງເອີຍ ໄປແລ້ວຊັ້ນມື້ນີ້ເນາະ ສະບາຍດີ. ສະບາຍດີ. ອ້າວ ພີ່ນ້ອງເອີຍ ໂອເຄ ນ້ອງເພິ່ນຮັບບໍ່ຫວັ່ນບໍ່ໄຫວແລ້ວວ່າຊັ້ນເນາະ FC ຫຼາຍ ທັກມາຫານ້ອງເພິ່ນວ່າຊັ້ນ ພີ່ນ້ອງເອີຍ. ເອົ້າ ຈັ່ງໃດກະຄ່ອຍຫັດຄ່ອຍສອນນ້ອງເພິ່ນໄປເນາະ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນໄປກ່ອນເດີ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ. ເຈີກັນໃໝ່ອີກມື້ອື່ນ ພີ່ນ້ອງ ພໍ້ກັນເນາະ ໄປ.